ຢຸດ ຢຸດ ຢຸດ. ໂອ້ຍ ເຄາະຫຍັງແລ້ວມາ? ເຈົ້າບໍ່ມີກະບັງ ເຈົ້າເອົາໄດ້ຈັ່ງໃດໃນທາງຫຼັງເຈົ້າ? ໂອ້ ໄລ່ຈົນມື. ເວົ້າອີ່ຫຼີ ຂ້ອຍງຶດແຮງອີ່ຫຼີເດ້ນີ້ ເຈົ້າຊິເຮັດຈັ່ງໃດ ເຈົ້າຄືໄດ້? ແຮະ ຫຼັງຈາກເຮົາແຍກກັນເນາະ ຂ້ອຍກະຂຶ້ນໄປບ່ອນຈຸດມີສັນຍານ ແລ້ວກະໂທຫາທາງບ້ານ ປະມານທຸ່ມໜຶ່ງ ຂ້ອຍກະລົງມາໃນບ່ອນພັກຫັ້ນເດ້ ພັກໂຕນັ້ນ ຂ້ອຍຍ່ຽງເບິ່ງຕາແດງຈຶ່ງຄຶ່ງ ຂ້ອຍວ່າໝູ ຈັບກ້ອນຫີນແລ່ນໄປ ມັນກະແລ່ນໄປຕາມຈ້າຍ ໂຕທີແລກ. ໂອ້ ບໍ່ໄດ້ ບັດໂຕທີສອງອີກ ບ່ອນມັນເປັນເງີບເດ້ ທີ່ວ່າເຮົາຍ່າງມາກົກຄັ້ງ. ຂ້ອຍຍ່ຽງເບິ່ງ ເພິ່ນຖອຍໜ້າຖອຍຫຼັງ ຂ້ອຍວ່າຊິປ້ອງເຂົ້າຖ້ຳ ຫາຂີ້ຫີນກໍບໍ່ເຫັນ. ແນ່ ແລ່ນ ບັດນີ້ຄືໄລ່ ຄືໄລ່ມັນບັດນີ້ ຄືໄລ່. ຟັງກ່ອນ. ເອົາ ໄລ່ໄປລົງຕາມນັ້ນເດ້ ຕາມທີ່ວ່າໝູເນົ່າ ມັນຊິເປັນໜ້າຜາຊັນໆ ແມ່ນບໍ່? ຂ້ອຍແລ່ນເອົາວ່າຊັ້ນ ຕາມໝູປ່າເພັກ ຂ້ອຍບໍ່ຄິດວ່າຊິໄດ້ ໄປຕົກໜ້າຜາຄານ ຂ້ອຍຍ່ຽງເບິ່ງ ເຫັນໂຍນຫີນລົງບໍ່ຖືກ ມື່ນລົງຕົ້ນໄມ້ ຄວາມສູງພຸ້ນ ລົງ ໄອ້ ເອົາວ່າຊັ້ນ ຕີເອົາ ຕີເອົາ ມັນຄ່ອຍຄານໄປ. ໂອ້ຍ ບ້ານໝໍ້ນີ້ກໍບໍ່ໂຫດດອກ ໃສ່ໄມ້ຕີເອົາ. ຄວາມໝານຂອງເພິ່ນເນາະ. ບາດສະຫຼຸບແລ້ວເນາະ ມາແທັກຊີເຈົ້ານີ້ເນາະ. ປົງລົງເບິ່ງ ຊິເບິ່ງນີ້. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ. ມື້ນີ້ເຮົາກໍກິນເຂົ້າກິນນ້ຳແລ້ວ ເຮົາກໍຊິຫາອອກໄລ່ຕາຄືເກົ່າທຸກຄົນເອີຍ ແລ້ວກໍຍ່າງຟັງລະຫັດມັນກິນໝາກກະບົກເນາະ. ມື້ນີ້ກໍຊິອອກກັບບ່າວຫຼ້າເນາະ ເພາະວ່ານາຍພານກໍໄອ ບ່າວຫຼ້າກໍໄອ ເຂົາເລີຍຈັດໃຫ້ໄປນຳກັນເລີຍ. ພ້ອມແລ້ວບໍ່? ພ້ອມ. ໂອເຄ ຮ້ອຍບໍ່? ໄປ ໄປໄອໃສ່ກັນ ໄປ ໄປ. ເຮົາກໍມາພໍ້ທີມງານເຮົາອີກຄົນໜຶ່ງເນາະ ເພິ່ນຂຶ້ນມາກັບພານໃຫຍ່ທຸກຄົນເອີຍເນາະ. ນີ້ເພິ່ນໝານເດ້ທຸກຄົນ ໝານໂຕໝິ່ນທຸກຄົນເອີຍເນາະ. ສາມໂຕ. ໝິ່ນບໍ່? ຢູ່ໃນນີ້ນະ. ນີ້ ອັນນັ້ນເດ້ ໄຂ່ທອງໃນດ່ານ. ໃສ? ດ່ານເຮົາຍ່າງຂຶ້ນໄປໃສ່ອັນນັ້ນເດ້ ດ່ານ. ໂອ້ ສອງໂຕເລີຍໄດ໋. ລູກມັນໂຕໜຶ່ງ. ບໍ່? ຖືກຫີນ. ໂອ້ ມາແນວນັ້ນເນາະ. ເບິ່ງ ເບິ່ງ ເອົາອອກເບິ່ງຫັ້ນ. ນີ້ທີມງານເຮົານີ້ ໄດ້ສອງໂຕທຸກຄົນ ຍິງບາດດຽວໄດ້ສອງໂຕນະ. ນີ້ ໂອ້ ມາແລ້ວ ມາແລ້ວ ນີ້ ນີ້ ຂາ ໂຕນີ້ໂຕໃຫຍ່ທຸກຄົນ ໂຕໃຫຍ່. ໂອ້ ໃຫຍ່ອີ່ຫຼີ ພີ້ແທງມັນ ໂຕນີ້ແຫຼະມັນແທງໝາເນາະ. ນີ້ແທງໝາ ຈຸບໂລດໃຫ້ມັນເຮັດນີ້. ມາສອງຄົນຫັ້ນບໍ່? ນີ້ ມາໃນທາງກໍພໍເຂົາໄດ້ໝູ. ໃຜ? ໃຜໄດ້ໝູ? ເຂົາຢູ່ໜອງອຽນ. ໂອ້ ໝູພໍເຂົາຢູ່ບອກໝູກິນນຳເຂົາແລ້ວກໍມາ. ນີ້ ມັນຫາ ໂຕນີ້ໃຫຍ່ອີ່ຫຼີທຸກຄົນ ໜວດຍາວຂະໜາດ ໜວດມັນ ໜວດຍາວອີ່ຫຼີ ໜວດມັນ. ມັນຈະດັງໄຟບໍ່? ນີ້ຂາໜ້າມັນບໍ່ໄດ້ດັງນະ. ພຸ້ນແຫຼະ ໄປຖຽງພຸ້ນແຫຼະ. ຝົນຕົກມາຫຼາຍມື້ເຕີບແລ້ວ ຄືຈະລົງມານຳ. ສຽງບຶ້ມແຮງແຮງຢູ່ໃສ? ທາງໃດ? ທາງສະຫວັນນະເຂດ ຈູດຫີນບໍ່ຕິ. ຄົນນັ້ນພໍ່ມີວ່າຜູ້ໃດຢູ່ຊີ້ ເພິ່ນວ່າ. ໃສ່ຖົງຮຽບຮ້ອຍ ໂອ້ ເກືອບ 20 ໂລພຸ້ນນະທຸກຄົນເອີຍ 20 ປາຍພຸ້ນຢ່າງເນາະ. ເອົາ ໄປ ບາດນີ້ເຮົາກໍຊິໄດ້ກັບທັບເຮົາຄືເກົ່າຫັ້ນແຫຼະ ໄປຫາກິນໜັງກອບ ຕັບຫວານ ຕັບມັນນີ້ຫວານເດ້ນີ້ ນີ້ຍຳປຸດໆເດ້ນີ້ເນາະ. ນ້ຳມັນນີ້ບໍ່ໂທບໍ່ເນາະ? ບໍ່ມີ ມີບໍ່? ມີ ມີ ມີ. ຍາມນີ້ມີເນາະ. ຮ້ອນວ່າງຫັ້ນກໍມີໄດ໋. ໂອ້ ນ້ຳມັນ ແທງຫຼັງຫັ້ນເອົາແລ້ວ. ຄົນມັນຍາວເລີຍເນາະ. ນີ້ ພານໃຫຍ່ກໍມາແລ້ວເດ້ບາດນີ້ ມາເນາະ. ເພິ່ນນຶກວ່າຈະຊິບໍ່ມາ. ໂອ້ຍ ຄັນໄດ້ເວົ້າກັນແລ້ວແຫຼະ ຮ້ອຍນະ. ຮ້ອຍບໍ່? ເອີຍ ໃຜຊິ ໂອ້ ໃຜຊິເກີນຮ້ອຍຄືຂ້ອຍ ເກີນຮ້ອຍອີກ. ວານນີ້ຄືບໍ່ໃຫ້ເກີນຮ້ອຍແດ່ວານນີ້. ວານນີ້ຄາວຽກອີ່ຫຼີ ມື້ວານນີ້. ໂອເຄ ໂອເຄ. ແລ້ວກໍຂຶ້ນມາ ມາຈັກຄົນ? ມາຈັກຄົນ? ມາກັບພານຈອດເພິ່ນ. ຄິດວ່າ ຄິດວ່າເສຍກະບັງເຈົ້າໄປພໍ້ພານຕ້ອມຢູ່ກາງດົງ. ເຂົາວ່າກະບັງເຈົ້າ ເຂົາວ່າ ໂອ້ ຂອງພານໃຫຍ່ແທ້. ມ່ວງກາງດົງ. ຂ້ອຍບໍ່ວ່າເລີຍ ພວກວ່າຕ້ອມຍິງ ຂ້ອຍວ່າເຈົ້າພີ້. ໂອ້ຍ ຂ້ອຍຫຍັງແລ້ວມາ. ເຈົ້າບໍ່ມີກະບັງ ເຈົ້າເອົາໄດ້ຈັ່ງໃດໃນທາງຫຼັງເຈົ້າ? ໂອ້ ໄລ່ຈົນມື. ເວົ້າອີ່ຫຼີ ຂ້ອຍງຶດແຮງອີ່ຫຼີເດ້ນີ້ ເຈົ້າຊິເຮັດຈັ່ງໃດ ເຈົ້າຄືໄດ້? ແຮະ ຫຼັງຈາກເຮົາແຍກກັນເນາະ ຂ້ອຍກໍຂຶ້ນໄປບ່ອນຈຸດມີສັນຍານ ແລ້ວກໍໂທຫາທາງບ້ານ ປະມານທຸ່ມໜຶ່ງ ຂ້ອຍກໍລົງມາໃນບ່ອນພັກຫັ້ນເດ້ ພັກໂຕນັ້ນ ຂ້ອຍຍ່ຽງເບິ່ງຕາແດງຈຶ່ງຄຶ່ງ ຂ້ອຍວ່າໝູ ຈັບກ້ອນຫີນແລ່ນໄປ ມັນກໍແລ່ນໄປຕາມຈ້າຍ ໂຕທີແລກ. ໂອ້ ບໍ່ໄດ້ ບັດໂຕທີສອງອີກ ບ່ອນມັນເປັນເງີ້ບາດເດ້ ທີ່ວ່າເຮົາຍ່າງມາກົກຮັງ. ຂ້ອຍຍ່ຽງເບິ່ງ ເພິ່ນຖອຍໜ້າຖອຍຫຼັງ ຂ້ອຍວ່າຊິປ້ອງເຂົ້າຖ້ຳ ຫາຂີ້ຫີນກໍບໍ່ເຫັນ. ແນ່ ແລ່ນ ບັດນີ້ຄືໄລ່ ຄືໄລ່ມັນບັດນີ້ ຄືໄລ່. ຟັງກ່ອນ. ເອົາ ໄລ່ໄປລົງຕາມນັ້ນເດ້ ຕາມທີ່ວ່າໝູເນົ່າ ມັນຊິເປັນໜ້າຜາຊັດໆ ແມ່ນບໍ່? ຂ້ອຍແລ່ນເອົາກະສັນຕາມໝູປ່າເພກ ຂ້ອຍບໍ່ຄິດວ່າຊິໄດ້ ໄປຕົກໜ້າຜາຄານ ຂ້ອຍຍ່ຽງເບິ່ງ ເຫັນໂຍນຫີນລົງບໍ່ຖືກ ມື່ນລົງຕົ້ນໄມ້ ຄວາມສູງພຸ້ນ ລົງ ຕີເອົາວ່າຊັ້ນ ຕີເອົາ ມັນຄ່ອຍຄານໄປ. ບ້ານໝໍ້ນີ້ກໍບໍ່ໂຫດດອກ ໃສ່ໄມ້ຕີເອົາ. ຄວາມໝານຂອງເພິ່ນເນາະ. ບັດສະຫຼຸບແລ້ວເນາະ ມາແທັກຊີເຈົ້ານີ້ເນາະ. ປົງລົງເບິ່ງ ອັນຊິເບິ່ງນີ້ ຍັງຮ້າຍກວ່າໝໍຈອດໄດ້ນີ້. ໂອ້ຍ ທ່ານໝໍ້ບໍ່ມີກະບັງກະໄລ່ ທ່ານໝໍ້ ຫຼັງນ້ຳໃຫຍ່. ພີລຶກພີເຫຼືອ ຈະເປັນແມງຫຼັງນ້ຳອອກ. ຕໍ່ໄປນີ້ ສາມໂຕແຫຼະ ທີມງານໄດ້ມາ. ທ່ານໝໍ້ໄລ່ ບໍ່ມີກະບັງເລີຍນີ້ ນີ້ ນີ້ ບໍ່ມີກະບັງ ເພິ່ນໄດ້ທຸກຄົນເລີຍ. ໂອ້ ໝານຂະໜາດ. ສ່ວນກະພານຈອດເພິ່ນກໍມາສອງໂຕ ເພິ່ນມານຳທາງກັບພານໃຫຍ່ ພານຈອດ ເພິ່ນໄດ້ສອງໂຕ ພານຈອດກໍຕີເອົາໂຕໜຶ່ງນະ. ຖືວ່າມື້ນີ້ເປັນມື້ໝານຂອງທີມງານເຮົາທຸກຄົນເລີຍເນາະ ເມັນກໍໄດ້ສາມໂຕເນາະ ພານໝອງເພິ່ນບໍ່ມີກະບັງ ເພິ່ນກໍໄດ້ໂຕໜຶ່ງເລີຍທຸກຄົນເລີຍ. ສ່ວນພານຈອດເພິ່ນກໍໄດ້ມາສອງໂຕ ຕີເອົາໂຕໜຶ່ງເນາະ ພານໝອງກໍຕີເອົາໂຕໜຶ່ງ ເປັນສາມນະ. ສ່ວນນາຍພານກໍບໍ່ເຄີຍຫຼົກຈັກເທື່ອດອກ ຈັກເຂົາຫຼົກແນວໃດເມັນນີ້ເນາະ. ພານໝອງກໍຊິຫຼົກກັບພານຕ້ອມ ພານໃຫຍ່ຄົນລະໂຕນະ. ບໍ່ ຂ້ອຍກໍເປັງແລ້ວ ເປັງມັນກໍ ເອົາ ອັນນັ້ນແຫຼະ ຂ້ອຍບັງໄວ້. ຄືໂຕນ້ອຍນີ້ ພານຈອດເພິ່ນກະຫຼົກເອງເດ້ນີ້ ເພິ່ນຕີເອົາ. ຢ້ານເນາະໂຕ. ນີ້ ມັນບໍ່ໄດ້ເຂົ້າໄຟອອກໄຟແລ້ວນະ ຮ້ອນ. ໂອ້ ເພິ່ນມາສອງໂຕເລີຍ ເພິ່ນມາ ຄືວ່າມື້ນີ້ເປັນມື້ໝານ ມານຳກັນກັບແມ່ນບໍ່ນີ້ ບໍ່ ແຕ່ວ່າ ຫາກິນສາມໂຕ ໝານກະຍັງງຶດຫົວຈົນຊິຫົວຊິແຕກພຸ້ນແຫຼະ ງຶດພານໝອງຕີເອົານີ້. ກົກຂະຍອມນີ້ ເຮົາຍ່າງໂປໂລອອກໄປ ບໍ່ມີໃຜໄລ່ຕີເມັນໄດ້ດອກ ນອກຈາກພານໝອງນີ້. ຕົວເອງຍ່ຽງເບິ່ງ ຖອຍໜ້າຖອຍຫຼັງ ວ່າຊິລັດເຂົ້າຖ້ຳ ຫາຂີ້ຫີນ ວ່າຊິວິໃສ່ ຕາໆ ໄປຕາມປ່າຫຍ້າ ແລ່ນສວນມາ ເຂົາກໍຫົວລັດ. ທີມງານເຮົາກະສຳແຫຼະອອກນະ ຍັງແຕ່ໂຕນ້ອຍເນາະ ໂຕໃຫຍ່ຫັ້ນສຳແຫຼະເບິດສອງໂຕເລີຍ. ກຳລັງຕື່ນ. ໂອ້ ເທຍແຮງເນາະ. ບໍ່ໄດ້ນອນດອກ ເຈັບຄໍ. ປວດແລ້ວບໍ່ຍ່ຽວ? ຍັງ ຍັງ. ໂອ້ຍ ເອົາລະແມ່ ເລືອດພານໝອງຊິກາມໃນຍ່ຽວແລ້ວນີ້. ບໍ່ກາມດອກ ມັນເຢັນຢູ່. ໂອ້ ເນື້ອເມັນຂອງເຮົາມີເຕັມຮ້ານເລີຍທຸກຄົນເອີຍ ນີ້ ທີ່ທີມງານເຮົາໄລ່ມື້ຄືນ. ພານໃຫຍ່ເພິ່ນກໍໄປແຕ່ມື້ຄືນພຸ້ນ ພານລ້ຽງກໍໄປມື້ຄືນ ສ່ວນນາຍພານເອງບໍ່ໄດ້ໄປ ໂອ້ ບໍ່ສຳບາຍ ປາກກໍຈົນຊິບໍ່ໄດ້ທຸກຄົນເອີຍ. ແຫ້ງເບິດເລີຍ ແຫ້ງເບິດເລີຍ. ໂຕນີ້ພຸງມັນເດ້ ໂຕນີ້ເປັນຢາເດ້ ພຸງມັນ ບອງເຫຼົ້າບອງຫຍັງກິນນີ້ຄັກ ພຸງມັນ. ທີມງານເຮົາປີ້ງເນື້ອຕັ້ງນ້ຳໃຫຍ່ມື້ຄືນນີ້ແຫຼະ ໄປຈ່ອຍປີ້ງ. ເບິ່ງທີມງານເຮົາເຮັດໄມ້ພາຍເຮືອ ເຮືອບໍ່ທັນໄດ້ເຮັດພໍລຳ ພາກັນເຮັດໄມ້ພາຍໄວ້ແລ້ວ. ຈັ່ງໃດ ຖືກບໍ່? ໂອ້ ປາຊິວອາວ ກ້ອຍຄັກເດ້ປາຊິວອາວ. ຊິປີ້ງບໍ່ ຫຼືຊິ ຕົ້ມສົ້ມ ຕົ້ມສົ້ມສົດຮ້ອນໆ ເນາະ ມັນຈັ່ງແຊບ ແກ້ຫວັດແກ້ໄອ. ຈັ່ງໃດບໍ່ລະ ໄອຄືຂ້ອຍບໍ່? ໂອ້ຍ ເອົ້າ ຍົກໃຫ້ເຈົ້າ ຍົກໃຫ້ຂ້ອຍ. ຄັນແຂ່ງກັນກະຂ້ອຍກັບເຈົ້ານີ້ ຂ້ອຍລະໄດ້ທີໜຶ່ງ. ເອີ ເອົາ ນີ້ທີມງານກະໃຫ້ຕົ້ມປາ ເບິ່ງຊິຕົ້ມກິນແຊບໆມື້ນີ້. ບໍ່ຕົ້ມຄືແຕ່ກ່ອນດອກ ມື້ນີ້ຊິເຮັດລະອຽດເລີຍມື້ນີ້. ຕົ້ມຄືວ່າກັນ. ບໍ່ ຂໍກັ້ງກ່ອນ ວ່າຫັ້ນຕົ້ມບໍ່ໄດ້ຂົ້ວຂີ້ ເຈີຢາເຢັນ. ໂອ້ ບໍ່ມີຂີ້ອີ່ຫຍັງດອກພໍ່ເຖົ້າເອີຍ ນີ້ຂົ້ວອີ່ຫຍັງເດ ແຊບແຕ່ໃດໃສ່ມັນນີ້ ແນ່ ໃສ່ຫຼັງນ້ຳເຮົາຄືຖິ້ມແນວນີ້. ເອົາ ຄືລົງໄປໃສ່ເບັດຢູ່ຊິ. ຕົ້ມປາກິນແຊບໆ ສົ້ມໆ ຈັກບາດທຸກຄົນເອີຍ. ຝົນກໍຕົກເລີຍ ຝົນລົງເມັດນີ້. ຈັ່ງວ່າຝົນຕົກຍາມນີ້. ເຊັ່ນຍົວໆ ມີແຕ່ນົກເນາະ. ຕົ້ມໃສ່ນ້ຳຫຼາຍໆເລີຍ ຈັ່ງຊິພໍກິນ. ທີມງານເຮົາກໍຫຼາຍຄົນເນາະ ມາເພີ່ມອີກສອງຄົນ ທີມງານເຮົາ. ປຸງໄປເລີຍ ໃສ່ເກືອເລີຍ. ແກ້ຫວັດ ແກ້ຫວັດ. ຕາມໃສ່ຫຼາຍໆ ໃສ່ຫຼາຍມັນຈັ່ງສົ້ມ. ສົ້ມມັນຈັ່ງແຊບ ລົດສົ້ມໆ. ໂອ້ ຜັກຂະແຍງເຮົາກໍເຕັມຖົງເລີຍ ຊາມກໍເຕັມຖົງ. ໃສ່ສິງໄຄນຳ ມັນຈັ່ງຫອມ. ມາທັບໄປເຫັນຊີ້ນໝູ ອໍ ວ່າຊີ້ນມາຂາຍນີ້ ນີ້ຄັນແມ່ນນີ້ຫັ້ນຫຼາຍນີ້ ບໍ່ຍາກຍິງກໍໄດ້ ຕີເອົາໂລດ ນີ້ ມາ ເຮັດງາມໆເດີ ພານຕ້ອມເດີ ແມ່ພາຍເດີ. ຄັນເຈົ້າເຮັດບໍ່ງາມນີ້ ມັນໄປບໍ່ໄຫວໃດ໋ ພາຍເຮືອ. ເບິ່ງຕິ ໃຊ່ເລີຍ ນີ້ ອໍ ມານໄດ້ແມ່ພາຍເດ້ ຕາໂຈມ ຕາໂຈມ. ນີ້ສອງຕາ ສອງຕາ. ໂອ້ ເປັນຖ່າຍປືນໃຄຢູ່ດອກແນວນີ້. ຖ່າຍແມ່ພາຍ ເອີ ຖ່າຍແມ່ພາຍ ມີໃສ່ຫົວກັນທັງຖ່າຍຫັ້ນແຫຼະ. ເຮັດ ເຮັດ ນີ້ ໂອ້ ຄັກໆໆໆ ເອົາເບິ່ງ ເຮັດ ປາ ປາເປັນຄັກ ນີ້ ເອີ ນີ້ ໂອ້ຍ ພານທອງຊິມາເຮັດແນວນັ້ນ. ໂອ້ຍ ປາເຕັມເຕັມໝໍ້ ຍັງຕົວໜຶ່ງ ມາປ່ອຍມັນໄປນະ. ເອົາ ເອົາບັກຂາມໃສ່ ສີສົ້ມໆ ແດ່ຈັກໜ່ອຍ ມັນຈັ່ງຄັກ. ນີ້ວິທີຕົ້ມປາ ເຮົາຕ້ອງຕັກຟອງຕົວນີ້ມັນອອກ ມັນຄາວຕົວນີ້ ອັນຈັ່ງປຸງ ເອົາດຽວກ້ຽງ. ໂອ້ ເປື່ອຍແລ້ວ ປຸງໆ ອໍ ບໍ່ທັນໃສ່ແປ້ງນົວເດ້ ບໍ່ທັນປຸງ. ເຮັດໄວ້ອັນນີ້ນະ. ເຮັດລວງໆເລີຍບາດ ນີ້ ໃສ່ຫຼາຍແຊບຫຼາຍເດ້. ເອີ ແປ້ງນົວ ຊີມເບິ່ງ ຊີມບໍ່ທັນໄດ້ ເຄື່ອງຍັງບໍ່ທັນຄົບ. ແຕ້ວ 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 ແຕ້ວ. ນີ້ ຕົວນີ້ຂອງແຊບນີ້ ຜັກຂະແຍງແຊບອຮ່ອຍ ອຳແທມ. ເວົ້າເລື່ອງຕົ້ມປານີ້ ສຸດຍອດໂລດນະ ຄັນວ່ານາຍພານເຮັດ. ຕີເອົາກໍໄດ້ເນາະ. ບໍ່ມີຕິຢາເຢັນດອກ. ບໍ່ ບໍ່ມີ ວ່າຊິໃສ່ຢາເຢັນນຳຢູ່ ມັນຮ້ອນຫຼາຍ. ບໍ່ໄດ້ພັນ ແມ່ນເນາະ. ຄືມາໃຫ້ໜ້ອຍແທ້. ຈັບຈາງ ຈາງໃສ່ແປ້ງນົວອີກ. ຈາງ ຖືກອາຍແລ້ວ. ຢາກແຊບໂຕນີ້. ບໍ່ ເອີ ວ່າຫັ້ນຢາກຈາງ ບັດນີ້ຢາກແຊບ. ຮ້ອນ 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 ໂອ້ຍ ຮ້ອນ. ໃສ່ຖ້ວຍເຮົາ. ຄົນເຮົາຫຼາຍ ໃສ່ສອງຖ້ວຍເດ້. ປາໂຕໃຫຍ່ແບ່ງຄົນລະເຄິ່ງ. ຄັນເຮັດຄັກແລ້ວກໍບໍ່ອຶດແທ້ໆ ຢາກເອົາໄວ້. ອໍ ໃຫ້ມັນສ່ຳກັນເດີ ປັ້ນນະເດີ. ປັ້ນສ່ຳກັນໄດ້ສອງຖ້ວຍ. ເອີ. ຖ້າມັນເຢັນແທ້ໆ ກໍຂ້ອຍກໍປວດຢູ່ ລົງຂີ້. ເປັນແນວໃດ? ຂ້ອຍຊິມາເລາະເທິງພີ້ມື້ແລງ. ໄປນຳເດີມື້ແລງ. ແນ່ ເທຖິ້ມ. ກິນບໍ່ໄດ້ ກິນບໍ່ໄດ້. ເອີຍ ມາຮ້ອນຄືໄຟແທ້ເດ້. ດຽວມາເບິ່ງ. ພານໃຫຍ່ນີ້ ສົ່ງແມ່ນບໍ່ແມ່ນນະ ສົ່ງພານໃຫຍ່. ໂອ້ ພານໃຫຍ່ ພານໃຫຍ່ບໍ່ມາ ຖ້າກິນເຂົ້າຢູ່ພຸ້ນບໍ່ຈັກ. ກຽມລະ. ໂອ້ ອາຫານເຮົາຄືຫຼາຍແທ້ມື້ນີ້. ນີ້ ປີ້ງລັງນ້ຳນີ້ ແລ້ວກະນົກ ປີ້ງກົບ ຕົ້ມປາມື້ນີ້. ໂອ້ ມາ ມາກິນເຂົ້ານຳກັນທຸກຄົນ. ບາດນີ້ກິນເຂົ້າເຊົ້າແລ້ວນີ້ ກິນເຂົ້າເຊົ້າແລ້ວ ເຮົາກໍຊິຍ້າຍທັບເດ້ມື້ນີ້. ເບິ່ງ ຊີມລັງນ້ຳກ່ອນ ບໍ່ທັນໄດ້ກິນ. ມັນ ທຸກຄົນ. ຢາກໄລ່ຂຽດແມ່ນາວຂຶ້ນກໍ ໂອ້ຍ ປາ ເປັນຕາອຸກເນາະ. ຕັ້ງແຕ່ແມ່ອີ ຕັ້ງຕັບແລ້ວບໍ່? ລັງນ້ຳພັນປີແລ້ວ. ດີສຸດລຳຫ້ວຍຕົວນະ. ຍຳໝົກເຂົ້າເອີຍ ຂອງວັດ. ຂ້ອຍກໍງຶດ ວ່າຂ້ອຍກໍງຶດພານມອງອີ່ດີເນາະ ງຶດຫົວແຕກຫົວແຕກ ຂ້ອຍຍັງງຶດບໍ່ແລ້ວເລີຍນັ້ນ. ຫັ້ນແຫຼະເຈົ້າວ່າ ນີ້ກໍກິນທັງນ້ຳເພິ່ນໄດ໋ນີ້ ເພິ່ນຄຸບໄຫຼຄືນນີ້. ໂອ້ ວ່າຄຸບ ໂອ້ ມັນເອິກຫັ້ນຕິ. ຄົນອີ່ຫຍັງ ມາກັບດວງ ບໍ່ໄດ້ຖືປືນກໍຍັງໄດ້ ອັນນັ້ນເຈົ້າ ຄວາມຢາກໄດ້ ອັນຢາກໃຫ້. ໂອ້ຍ ມື້ແລງ ມື້ຄືນນີ້ຄືບໍ່ຄຸບອີກໝູ ມັນໃຫຍ່ໂພດບໍ່? ຕົວເພິ່ນບໍ່ໄລ່ຕີເອົາ ໄລ່ຕີເອົາ. ເຫັນບໍ່ລູກເຫັນຄຸບເອົາ ຄືຢ້ານສອດຢູ່. ກັບອີ່ຫຍັງ ລິ້ນ ບໍ່? ໄດ້ເຫັນກໍຄຸບເອົາ ລິ້ນກໍຄຸບເອົາ ໄດ້ເຫັນກໍຄຸບເອົາ ໄດ້ໝິ່ນກໍຄຸບເອົາ. ແຜ່ນມອງເຮັດແຕ່ແນວແປກໆ ເຮັດແຕ່ແນວແປກໆເວີຍ ເຮັດແນວແຕ່ເຂົາເຮັດບໍ່ໄດ້. ບາງຢ່າງນີ້ກໍລົ້ມບັກຮ້ອຍໂລ. ອ່ະ ບາດນີ້ຫາກະກຽມໄປຕໍ່ ເອົານ້ຳມັນລົງນະ. ໄປ ໄປ ເອົາ ໄປບາດນີ້. ເອົາດີໄດ໋ເຈົ້າຂອງ. ຍ້າຍທັບອີກຄືນໜຶ່ງທຸກຄົນ ໄປເຊບາດນີ້ ເຊນວນນະ. ວ້າຍ ຢຽບຕົ້ນມ່ວງແລ້ວ ໄປເຮັດເຮືອ ຈຸດໝາຍປາຍທາງຂອງເຮົາ ແລະ ຍ່າງໄປຖ້າຢູ່ຝັ່ງນັ້ນພຸ້ນທຸກຄົນເອີຍ. ໂອ້ ຍ້າຍທັບສອງເທື່ອຍ້າຍແລ້ວບາດ ໄປບໍ່ຮອດຈຸດໝາຍປາຍທາງຈັກເທື່ອ ສາມມື້ ສີ່ມື້. ໂອ້ຍ ໄປ ໃຊ້ເວລາໄປນີ້ກໍປະມານຊົ່ວໂມງກວ່າໆພຸ້ນເດ້ ເພື່ອຊິຮອດເນາະ ໄກເຕີບທຸກຄົນເອີຍ. ພໍ່ໃຫຍ່ຈ້ອຍກໍຍ່າງກ່ອນ ເປັນຫວັດນະທຸກຄົນ. ສ່ແຮງຫຼາຍກະເມື່ອຍ ຫວັດຄຸ້ມ. ຂ້ອຍຈະບໍ່ໄດ້ກິນອີ່ຫຍັງ ໄອ ກິນແຮງໄອຄືນ ຕ້ອງເຈັບຕ້ອງໄອ. ມາໄປກ່ອນ ມາ. ໂອ້ ນ້ຳເລິກຂະໜາດວ່າ ໂອ້ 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 ຕາຍໜ້າອີກ ຢູທູບເບີໃໝ່ ເຮັດ ເອົາຂຶ້ນໄດ້ ໜາວແລ້ວ ບໍ່ລົງນ້ຳໄດ້ນີ້ ເອົາ. ນີ້ກໍຄືເນື້ອໝິ່ນ ໝິ່ນເຮົາໄດ້ສາມໂຕມື້ຄືນ ທີມງານເຮົາໄດ້. ຖອຍ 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 ພໍ ກິນໃສ່ ຖ້າພານມອງ ຍັງລົດພານມອງບໍ່ທັນມາ. ລົດຂຶ້ນໄປກ່ອນແລ້ວຄັນໜຶ່ງ. ຫ້ວຍນີ້ກໍເປັນຫ້ວຍກະຕິນເດ້ທຸກຄົນເອີຍເນາະ ຫ້ວຍໃຫຍ່. ຍາມນ້ຳຫຼາຍນີ້ ໂອ້ ແຖວນີ້ຈະຂ້າມບໍ່ໄດ້ເລີຍນະ ຝົນຕົກຊ່ຳຊົ່ວໂມງໜຶ່ງ ຫຼືວ່າ 2 ຊົ່ວໂມງນີ້ ໂອ້ ນ້ຳທີ່ຮອດທີ່ໂລດເດ້ ມັນມາໄວ ນ້ຳຫ້ວຍໂຕນີ້ ເພາະວ່າມື້ໃດມັນກໍໄຫຼລົງມານີ້. ແມ່ ພວກບ່າວຍາບ່າວຕ້ອມໄປໃສຊັ້ນ? ແມ່ນບໍ່? ແມ່ຈ້ອຍ ລາວຍ່າງຮອດໄດ້ບໍ່ແລ້ວບັດນີ້? ຍັງບໍ່ໄກດອກທຸກຄົນ ຍັງປະມານຫຼັກປາຍເນາະ ຫຼືວ່າໂລປາຍນີ້ແຫຼະ ກໍຮອດແລ້ວ ຈຸດໝາຍປາຍທາງເຮົາ ກໍມີແຕ່ຊິຂົນເຄື່ອງຂົນຂອງລົງບາດນີ້ ກຳລັງຊິຮອດດ່ານຝຣັ່ງນະ. ລົງໄປເບິ່ງພານໃຫຍ່ກ່ອນ ເພິ່ນນອນຢູ່ນີ້ບໍ່ຈັກ ເພິ່ນມາແຕ່ຄືນນີ້ພຸ້ນ ພານໃຫຍ່. ມີບໍ່? ສະແດງວ່າເພິ່ນບໍ່ໄດ້ນອນຢູ່ນີ້ ເພິ່ນນອນບ່ອນໃໝ່ທຸກຄົນ ຫຼືວ່າເພິ່ນໄປຖ້າຢູ່ເຊພຸ້ນເນາະ ບ່ອນເຮົາທັບເຮົາຊິຢູ່ພຸ້ນນະ. ສ່ວນທີມງານເຮົາຍ່າງເອົາກໍມີ ຂີ່ລົດກໍມີ ນາຍພານເອງກໍມາກັບພານຈອດເນາະ. ບໍ່ເຫັນ. ຍັງຄັນໜຶ່ງບໍ່ທັນມາຮອດ ຄັນພານມອງເນາະ ຄັບ. ວ່າເປັນຫວັດຕາປູ ຕາຕູບຕາໂປທຸກຄົນເລີຍ ຫຼາຍມາຫາກິນມ່ວນ ຄືວ່າຫາກິນກໍລຳບາກ ໄປໃສບໍ່ໄດ້ ໄປ. ຖອຍເລີຍ ຖອຍເລີຍ. ບໍ່ຂຶ້ນນີ້ ຈັດ ບໍ່ຂຶ້ນ. ໂອ້ ພະເຈົ້າຈອດເຮັດແລ້ວບາດນີ້. ບາດນີ້ທີມງານເຮົາກະຍ່າງມາສາມຄົນ ແລ້ວກະຂີ່ລົດຫ້າຄົນ ພານໃຫຍ່ມາແຕ່ຄືນ. ລວມແລ້ວທີມງານເຮົານີ້ກະມາເພີ່ມອີກສອງເລີຍທຸກຄົນເນາະ ຄືພານໃຫຍ່ ແລ້ວກະພານຈອດເພິ່ນມາເພີ່ມ. ມືຈັກເພິ່ນຊິມາປາດໄມ້ເຮັດເຮືອຫັ້ນແຫຼະເນາະ. ລົດເຮົາກໍຊິຈອດໄວ້ນີ້ແຫຼະ ສອງຄັນນີ້. ໂອ້ ເນື້ອເຮົາມັນຮ້ອນເນາະ ດູ. ໂອ້ ເພິ່ນຢູ່ລະຄັນ. ເອົາ ແຕ່ງເອົາ ຫາໃຜຫາມັນ ມັນຈັ່ງຊິເບິດ. ໂອ້ ພໍ່ໃຫຍ່ຈ່ອຍ ໂອ້ຍ ຢ່າໃຫ້ລາວຫຼາຍເດີ ອີ່ຕົນລາວເດີ ພໍ່ໃຫຍ່ຈ່ອຍຫັ້ນ ລາວແຮ່ງເຖົ້າແຮ່ງແກ່. ນີ້ເດ້ ນີ້ເດ້ ຍັງສອງສອບນີ້ ຖັງເຂົ້າສານເດີນີ້ ຍັງຖັງເຂົ້າສານນີ້. ນີ້ແຫຼະ ຂ້ອຍຊິເອົາເຂົ້າສານກັບນ້ຳມັນ. ເນາະ. ໂອ້ຍ ມາຜູ້ງວນນີ້ ສະມາອັນນີ້ກະດີ ເອົາໃຫ້ໃສ່ລົດໄຖ ລົດເປັນຫຍັງລະມັນ ໃຫ້ໃສ່ກະໃຫ້ ແຕ່ວ່າ ສະພາບທີມງານນີ້ມີແຕ່ຜູ້ໂຊມແຮງ ໜ້າຕານີ້ຈືດຈາງເບິດ. ໂອ້ຍ ຂ້ອຍນອນອີ່ມເລີຍເດີ ວ່າຜູ້ໃດເບິ່ງໜ້າຕາຜູ້ໃດກໍເປັນຫວັດ ໜ້າໄຂ່ອຸໝູ. ເອົາ ນີ້ ນາຍພານກໍຫາບຄືກັນ ເຈຍຖົງ ຫາບເຄື່ອງ ຖືຫຼາຍຢ່າງນາຍພານນີ້ ທັງໄກ່ພ້ອມ. ອ່ະ ໄປ ບາດນີ້ ໂອ້ ທຸກຄົນຫາບເບິດທຸກຄົນ ປານນັ້ນກໍຍັງບໍ່ເບິດອີກ ເຄື່ອງເຮົາ ເຄື່ອງເຮົາຫຼາຍອີ່ຫຼີງວດນີ້. ອຶບ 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 ພານລ້ຽງເພິ່ນຫາບເນື້ອບັກຫຼັງໜາມ ສອງຄຸເຕັມໆເລີຍ. ສ່ວນນາຍພານກໍຫາບຖ້ວຍບ່ວງ ຄວງຊາມ ເກືອ ບັກພິກ ແປ້ງນົວ ປາແດກ ຫາບຢູ່ກັບນາຍພານເບິດ. ບາດ ໄອ້ ເພື່ອຊິລົງເຫາະສອງຟາກພູ ພູສອງໜ່ວຍ ນີ້ໜ່ວຍແລກ ໄປຮອດພຸ້ນອີກ ວິດໜ່ວຍນີ້ຍັງອີກໜ່ວຍໜຶ່ງ ຈັ່ງຊິຮອດເຊນະ. ອຶບ ອຶບ ໂອ້ ເກືອບລົ້ມ ທາງກໍອັນຕະລາຍອີ່ຫຼີທາງ. ພັກຢູ່ນີ້ບໍ່? ເອົາ ພັກຢູ່ນີ້ທຸກຄົນເອີຍ ທີມງານເຮົາວ່າເນາະ. ຕົ້ນຍາງບໍ່? ໂອ້ ກໍຊິຮ້ອນໜັກເຕີບເລີຍທຸກຄົນ. ອຶບ ອຶບ ໂອ້ ໂອ້ ໂອ້. ນີ້ຈ້ອຍລົງທາງສອງເທື່ອ. ໂອ້ຍ ໂອ້ ມາລຸງຕຸງຕິງ. ເອົາ ຄືວ່າເຮົາກໍມາຮອດຈຸດໝາຍປາຍທາງເຮົາແລ້ວ ກໍຄືເຊນວນເນາະ. ເຮົາຈະພັກຢູ່ນີ້ ເຮັດເຮືອເຮັດອີ່ຫຍັງຢູ່ນີ້ນະທຸກຄົນເນາະ. ຕົ້ນຍາງຊິເຮັດເຮືອທຸກຄົນ ຕົ້ນຍາງທາງນັ້ນໄດ້ເລີຍ. ໂອ້ຍ ແມງເດືອມກໍພໍ ແມງເດືອມໄປບົວຢູ່ໃສເດ. ກິນເຂົ້າແລ້ວບໍ່ ພານທອງ? ໂອ້ຍ ຫິວແລ້ວ ທ້ອງຮ້ອງຈອກໆ ມາຍ່າງມາກັນ. ໄກ່ແນ່ແຕ່ໄດ້ໂຕນີ້ແຫຼະ ຫຼາຍເຕີບເນາະ. ຫຼາຍເຕີບ ເຈົ້າໝູນ້ອຍໂຕໜຶ່ງ. ນີ້ແຫຼະສະບຽງອາຫານເຮົາມື້ຕໍ່ໆໄປ ເພາະວ່າເຮົາຊິຢູ່ໃຊ້ຊີວິດຢູ່ນີ້ຫຼາຍວັນໄດ໋ເດີ. ຖ້າວ່າເຮົາບໍ່ໄດ້ສັດໃຫຍ່ນີ້ກໍຄືກິນໂຕນີ້ແຫຼະ. ຊີມເບິ່ງ ຍັງແຊບຄືເກົ່າບໍ່? ໝິ່ນພັນປີ. ແຂງກໍແຂງ ກິນມື້ເຊົ້າສາມຕອນເທົ່ານັ້ນ ມັນແຂງໂພດ. ມາຮອດກໍມາເຂົ້າເລີຍເດ້ ພໍ່ໃຫຍ່ຈ້ອຍ. ພໍ ພໍ ມາຫຼາຍ ຍັງບໍ່ໝານ. ພໍ່ໃຫຍ່ຈ້ອຍຂຸດຂະທາງລົງ ຂຸດທາງລົງບໍ່? ທາງລົງກໍສັ້ນໆ ຄົນນີ້. ເອົ້າ ຖືວ່າເຮົາມາຮອດເຊເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ຈຸດໝາຍປາຍທາງເຮົາກໍຢູ່ນີ້ເນາະ. ເຮົາກໍຊິພັກຢູ່ນີ້ ເຮັດເຮືອທຸກຄົນເອີຍເນາະ. ເຮັດເຮືອໃສ່ນີ້ແຫຼະ ວັງຕິວນີ້ ວັງໃຫຍ່ ປາ ປູປານານ້ຳກໍຄືຊິມີຢູ່ເນາະ. ເອົາ ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະທຸກຄົນ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.